ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ EP 2 ຢູ່ເຮືອນແມ່ເຖົ້າຄືເກົ່າ. ເຂົ້າໄປຫາແມ່ເຖົ້າ ເພິ່ນປູກຜັກ ເພິ່ນເຫັນ ອ່ອນບໍ່ແມ່ເຖົ້າບັດນີ້? ສະບາຍດີນ້ອງຕຸນ ນ້ອງຕຸນສະບາຍດີ. ອ່ອນ. ສະບາຍດີແມ່ເຖົ້າ. ສະບາຍດີ. ພາກັນປູກຜັກ ຍາຍກັບຫຼານ ພໍໄດ້ເກັບກິນເນາະແມ່ເຖົ້າ. ມາກໍພໍໄດ້ເກັບ ພໍໄດ້ ບໍ່ໄດ້ຊື້ເພິ່ນນະນະ. ສັບເບິ່ງດູນ້ອງຕຸນ ຮາກໃໝ່ ສັບອອກໃຫ້ແມ່ເຖົ້າແດ່. ເອົາສຽມມັນໃຫ້ນ້ອງຕຸນສັບດູ. ຮາກໄມ້ນ້ອຍເນາະ. ເຈົ້າຄືບໍ່ໃສ່ເສື້ອແຂນຍາວ? ນັ້ນເດ້ ໝົດເທົ່ານີ້ບໍ່ຜັກນະ ແມ່ເຖົ້າເອົາມານະ ສອງ ສີ່ ຫົກ ແປດ ເກົ້າ ເກົ້າຫົວ. ແມ່ນນະ ຄັນເຮົາຄູນຂຶ້ນນະແມ່ເຖົ້າ ເຮົາຄູນຂຶ້ນ. ໝາໄວ້ກ່ອນນ້ອງຕຸນ ໝາໄວ້ຈຶ່ງອ່ອນ ໃຫ້ນ້ຳມັນຊຶມລົງ. ຈະປູກຜັກຫຍັງແດ່ນ້ອງຕຸນ? ປູກຜັກບົ້ງ ຜັກບົ່ວ ຫອມປ້ອມ ຜັກຊີລາວ ຊີໄທບໍ? ພານ້ອງຕຸນເກັບກະສອບໄວ້ ແລ້ວກະຍັດເຂົ້າກະສອບໄວ້ຄືເກົ່າ. ມື້ແລງເຮົາກະເອົາເມືອ ເພາະວ່າແມ່ເຈົ້າຍັງກວາດຖ່ານບໍ່ແລ້ວ. ພັບ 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 ມ້ວນ ມ້ວນເຂົ້າ ສາມສີ່ອັນ ໃສ່ໂລດລວມກັນ. ນີ້ ທາງຫຼັງພຸ້ນນຳສອບໜຶ່ງ ມາມ້ວນພີ້ຕຸນ. ມ້ວນ ມ້ວນ ເອົາພຸ້ນບໍ່? ຈະເອົາໄວ້ຢູ່ພຸ້ນບໍ່? ເອີ ມ້ວນ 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 ແລ້ວກະຍັດເຂົ້າໂລດ. ຍັດ ຍັດເຂົ້າກະສອບເລີຍບັດນີ້. ມື້ແລງເອົາເມືອເດີ ດຽວເອົາເມືອຊ່ອຍດອກມື້ແລງ. ຢ້ານໄວ້ຂ້າງລົດເຈົ້າພຸ້ນແຫຼະ. ນ້ຳຍັງບໍ່ໃສ່ບໍ່ແມ່ເຖົ້າ? ຍັງຂຸ້ນຢູ່ນ້ຳເນາະ. ໄດ້ໃສ່ເລີຍແມ່ເຖົ້າ ມັນບໍ່ໃສ່ ເພາະເພິ່ນບໍ່ໄດ້ເປົ່າໃຫ້ບໍ່ຈັກ. ເຈົ້າຈະໄປໃສ່ຜັກພຸ້ນບໍ່? ຍ່າງໄປໂລດ. ແມ່ເຖົ້າເພິ່ນມານ້ຳໄວ້ໃຫ້ອ່ອນ. ເຮັດຂ້າງຢານາງຂຶ້ນເລີຍແມ່ເຖົ້າ ພໍດີເປັນຮົ່ມບ່ອນນັ່ງຫຼິ້ນເລີຍເນາະ. ອໍ ໂດຍ. ຕຽມເອົາທໍ່ລົງ ຊ່ອຍຊ່າງປ່ຽນ ຊ່າງວັນ. ເພິ່ນຕິດຈັກປັ່ນໄຟສຽບນ້ຳໄວ້. ສະບາຍດີອ້າຍປ່ຽນ. ສະບາຍດີ. ເອົາທໍ່ລົງບໍ່ມື້ນີ້? ແມ່ນ. ປະສົມປູນຢາ ຢາທໍ່ເນາະ. ເອົາໝາກຂາມມາຝາກຊ່າງ ພໍໄດ້ກິນສົ້ມ. ແປງໃຫ້ມັນສະເໝີ ແລ້ວເອົາອັນນັ້ນລົງ ໄມ້ 48 ຫັ້ນລະກາຍສອງອັນ. ໂອ້ ແປງຂ້າງມັນເນາະ ແປງທັງຂ້າງທັງພື້ນໃຫ້ສະເໝີເລີຍ ເອົາລົງກໍສະບາຍ. ໄມ້ຮອງໃສ່ສອງຂ້າງ. ສະບາຍດີນ້ອງພູວົງ. ສະບາຍດີ. ລະວັງຂີ້ເຂັບຕອດເດີ ວາງກ່ອນ. ໄມ້ແລ້ວ ໄມ້ 48 ກາຍ ອັນນີ້ແປ້ງ ຫັກໄປ ຫັກ ໄມ້ 48 ໄມ້ 48 ນີ້ກາຍແລ້ວ. ກຳລັງຊ່ອຍກັນເອົາທໍ່ລົງເນາະ. ພາກັນລົງສອງຄົນແລ້ວ. ລົງ ລຸ່ມ. ເຮົາລົງໄດ້ທໍ່ໜຶ່ງແລ້ວ. ຖ່ານກໍໄດ້ແມ່ ເອົາມາຊື້ຫ້ອງນ້ຳ. ຖ່ານເອົາມາຈັກສອບແມ່ເຖົ້າ? ເອົາທໍ່ລົງແລ້ວບໍ່ຕ້ອງໃສ່ແມ່ນບໍ່? ແມ່ນແລ້ວເນາະ. ແມ່ນ. ຮູ້ສຶກແນວໃດແມ່ເຖົ້າ? ໃສ່ຈັກສອບມັນລົງໄປລະ. ເຫຼືອອີກທໍ່ໜຶ່ງ. ສະບາຍດີນ້ອງເກັ່ງ. ສະບາຍດີເດີ. ສຽງຫາຍ. ສຽງຫາຍ. ແມ່ນ. ເຈັບຄໍ. ນັ່ງລີ້ຢູ່ຮົ່ມນີ້. ດີໃຈແລ້ວ ແມ່ເຖົ້າຊິໄດ້ຫ້ອງ ຈັກໜ້ອຍກໍແລ້ວແຫຼະ ບໍ່ໄດ້ເຂົ້າປ່າ ໃຜມາກໍເຂົ້າຫ້ອງນ້ຳສະບາຍ. ມາໄດ້ເຂົ້າຫ້ອງນ້ຳສະບາຍ. ເພື່ອຈະນາງແດງແຮງໝັ້ນເນາະ. ໂດຍ ນ້ອງປູຕັກນ້ຳໃຫ້ຊ່າງວັນກິນນະ. ລອງກອງໄປ. ເຫຼືອອີກທໍ່ໜຶ່ງ. ເອົາທໍ່ລົງແລ້ວເຮັດຫຍັງຊ່າງວັນ? ເຮັດຫຍັງຕໍ່? ຕັ້ງວົງກົບ. ຕັ້ງວົງກົບປະຕູຫ້ອງນ້ຳ. ພໍດີປູນເນາະ. ມາ ຍໍມາ. ເອົາທໍ່ລົງແລ້ວເປັນທີ່ຮຽບຮ້ອຍ. ມາຮອດນີ້ ບ່າວຈຳໝ່ຳກໍຂໍຂອບບຸນຂອບຄຸນພໍ່ໆ ແມ່ໆ ພີ່ໆ ນ້າໆ ທີ່ເບິ່ງຄລິບບ່າວຈຳໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳໝ່ຳເຮັດຄລິບໃໝ່ໆເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ໄປໃສມາໃສຂໍໃຫ້ແຄ້ວຄາດປອດໄພ. ມາຮອດນີ້ຝາກຊ່ອງບ່າວຈະໝ່ຳແດ່ເດີ. ຝາກກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ເຈີກັນຄລິບໜ້າພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.